ສະບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນທີ່ເຂົ້າມາເບິ່ງມາຮັບຊົມເດີ. ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຈະເລີນຟາມິລີ ຢູ່ໃນອາເມລິກາ ລັດເທັກຊັສ. ມື້ນີ້ຫັ້ນຊິມາເອົາໄຂ່ສົດຢູ່ບ້ານເອື້ອຍເພິ່ນ ເພິ່ນລ້ຽງເປັດລ້ຽງໄກ່ ແລ້ວກໍໄດ້ລາວຂາຍໄຂ່ນຳພີ່ນ້ອງ ແລ້ວກໍປູກຝັງນຳ ມີຜັກມີອີ່ຫຍັງຫຼາຍຢ່າງຢູ່ໃນຮົ້ວໃນສວນລາວ ແລ້ວຊິພາພີ່ພານ້ອງເຂົ້າໄປເບິ່ງທາງໃນ ມີໝາກໂຕນອີ່ຫຍັງນຳແດ່ ເພິ່ນກໍຂາຍຢູ່ຄືກັນພີ່ນ້ອງ ມີຫຼາຍຢ່າງຫຼາຍແນວແດ່. ຊິພາພີ່ພານ້ອງເຂົ້າໄປເບິ່ງນຳກັນເລີຍເນາະພີ່ນ້ອງເນາະ. ອ້າວ ມັນຍຸບແລ້ວເດ້ ມັນຮົ່ວ. ວ່າຊິໄປເບິ່ງສວນຜັກແລ້ວວ່າ ຕອນມັນໜາວຕອນນັ້ນວ່າມັນຕາຍໄປນຳຫຼາຍເຕີບແດ່ຜັກວ່າ. ມັນໜາວມາແລ້ວ ແລ້ວບັດນີ້ແລ້ວ ອັນເຮົາບໍ່ໄດ້ໄປເປີດຜ້າກັ້ງ ມັນຮ້ອນຫັ້ນນະ. ໂອ້ ໜາວແລ້ວມັນເອົາ ມັນລວກໝົດ. ຕອນຜັກມາເບິ່ງຕອນນັ້ນ ຫາກຍັງຊິພາໄປຍ່າງເບິ່ງຢູ່ ແຕ່ຊິເກັບໄຂ່ກ່ອນ. ສ່ວນໄຂ່ໂຕອັນນັ້ນ ໄຂ່ໂຕນັ້ນຫັ້ນເກັບໄປແລ້ວ ມື້ກ່ອນໄດ້ 10 ແຕະ. ຕອນນີ້ຫັ້ນຍັງບໍ່ທັນໄດ້ປ່ອຍໄກ່ອອກມາ ເພາະວ່າເພິ່ນຍັງໄຂ່ຢູ່. ຕາມປົກກະຕິແລ້ວແມ່ນເຕັມຢູ່ແຖວນີ້ ໄກ່. ຈະເກັບມື້ໜຶ່ງຈັກແຕະເອື້ອຍ? ບໍ່ໄດ້ຫຼາຍ ຊ່ວງນີ້ບໍ່ປານໃດ. ມັນບໍ່ຫຼາຍເລີຍໄກ່ ເພາະວ່າເອົາອອກມັນ. ໂອ້ ຈະເອົາອອກນຳແດ່. ເອົາໄກ່ອອກ. ໝາກກ້ວຍອັນນີ້ກິນໜ່ວຍໜຶ່ງນີ້ຕັ້ງອີ່ມອີ່ຫຼີເດີເອື້ອຍເດີ. ແໜ້ນເດ້ ແໜ້ນແທ້ແໜ້ນວ່າຈົນຊິແຂນ. ແຕ່ມັນຜົງແມ່ນບໍ່ ແບບນີ້ເນາະ? ແມ່ນ. ມັນບໍ່ຄືໝາກກ້ວຍໂຕເຮົາອັນນັ້ນຫາ ໝາກກ້ວຍໜ່ວຍຍາວຫັ້ນນະ. ໂຕນັ້ນມັນແໜ້ນໜ່ວຍນັ້ນນະ ອັນນີ້ມັນຜົງ. ມັນເປັນຜົງໆ ເປັນແໜ້ນໆ ມັນກະຊິແຂນຕິບັດນີ້. ເວົ້າເລື່ອງໝາກກ້ວຍຢູ່ ໄປຮ້ານ SEV ໜ່ວຍທໍ່ແຂນນີ້ ໜ່ວຍທໍ່ແຂນນີ້. ເອົາໄປຈຸ່ມ ເຈົ້າຈະວ່າ ໂອ້ຍ ແພງເລີຍບໍ່ກິນດອກ. ພາກັນເດ້ ໄກ່ເຈ້ ອອກມາແລ້ວພຸ້ນ. ຈະຄືປ່ອຍຊັ້ນ ຈະວ່າຈະຊິບໍ່ປ່ອຍໃຫ້ມັນໄຂ່ກ່ອນ. ໄປເກັບເອົາໄຂ່ຢູ່ໃນບັດນີ້ ໃຫ້ເພິ່ນອອກມາກ່ອນ ເພາະບໍ່ຢາກອັນນີ້ທາງເພິ່ນ ບໍ່ຢາກຕັນທາງ. ເອົາ ພາກັນອອກມາກິນເຫຍື່ອນີ້. ເອົາຄື ເອົາຂີ້ໄກ່ນີ້ໄປໃສ່ຜັກເນາະ ເອື້ອຍວອນເນາະ. ຂ້ອຍຊິມາ ແມ່ນບໍ່ ໃສ່ຫຼາຍມັນເຄັມຫຼາຍບໍ່ ມັນຕາຍບໍ່? ອັນນີ້ໄຂ່ ໄຂ່ໃໝ່ໆ ສົດໆ ໂລດ. ມັນບໍ່ໄດ້ໄຂ່ ດີ. ມື້ວານນີ້ກໍເກັບໄປແລ້ວ ກໍຄຸໄດ້ 10 ແຕະ ສີ່ມື້. ໂອ້ ເດ ຍັງນີ້ອີກ. ເອົາ ເຈົ້າບໍ່ເຫັນເດ. ຍັງອຸ່ນໆ ຢູ່ໄຂ່. ເກີດ ບໍ່ໄດ້ອັນນັ້ນກໍສວຍ ນີ້ ມັນຈັ່ງໄຂ່ອີກ ສວຍໆ ມາເອົາອີກ. ເບິດແລ້ວບໍ່? ເອົ້າ ຢູ່ຫັ້ນກໍມີ. ຊຸມນັ້ນກໍແມ່ນອີກບໍ່ນີ້? ໂອ້ ຄັກເວີຍ ນີ້ ເກັບໄຂ່. ເຈັບແປນແບບນີ້ມັນບໍ່ຢູ່ ມັນບໍ່ເຂົ້າ. ໂອ້ ຄັນຊິໝຸ່ນໆ ແດ່ ເພິ່ນຈັ່ງ ເພິ່ນຈັ່ງໄຂ່. ໂອ້ ດີ. ໂຕນັ້ນລະເປີດຜ້າກັ້ງແລ້ວມັນບໍ່ໄຂ່. ຄັນແຈ້ງບໍ່ຢາກໄຂ່ວ່າຊັ້ນ. ມັນລີໄຂ່. ລີໄຂ່. ມີອີກບໍ່ ຕໍ່ໄປອີກບໍ່? ມາເກັບໄຂ່ ເກັບໄຂ່ສົດ ປູກຝັງ ລ້ຽງສັດ ກະເສດຕະກອນລາວ ໃນອາເມລິກາ. ນີ້ຫຼາຍເຕີບ ນີ້ ສົດໆ ນີ້ ເພິ່ນກະເຂົ້າມາໄຂ່ເສີຍເນາະ ຄັກເວີຍ. ເຫັນບໍ່? ນີ້ ມັນຍາວ ເຫັນບໍ່? ມັນຍາວ ເຮົາຊິໃສ່ ເຮົາໄປໃສ່ຫັ້ນ ບັດຈາກອັນບຸ້ມດົງ. ໃສ່ແຕ້ມັນກໍອັນນີ້ ໃສ່ແຕ້ໃຫຍ່ໂລດເອົາ ຈັ່ງຊັ້ນກໍສຳບາຍ ຢູ່ທາງລາວຊິກິນຫັ້ນຕິ ນາງແສງໄຂ່ໃໝ່ໆ ຂ້ອຍຊິສົ່ງວິດີໂອໄປໃຫ້ເພິ່ນເບິ່ງຢູ່ ຂ້ອຍຖ່າຍນີ້ວ່າໄຂ່ໄດ້ມາສົດໆ. ໜ່ວຍໃຫຍ່ເດ້. ລາວສັ່ງໂລດແຫຼະ. ເພິ່ນຊິມາເອົາ ບໍ່? ຊິເອົາລົງ ບໍ່ ຂ້ອຍໄປໃຫ້ ໄປບ່ອນເຮັດວຽກພຸ້ນ ແລ້ວລາວກໍຢູ່ໄກຫັ້ນ ເດ້ ແລ້ວກໍອອກໄປພຸ້ນ ບັດນີ້ໄກ່ລາວກໍຍ່າງເລາະ ແລ້ວກໍເອົາຜັກເອົາຫຍັງໃຫ້ກິນ ມັນມີບ່ອນທາງໄປ ບໍ່ໄດ້ຂັງໄວ້ຢູ່ບ່ອນເກົ່າ ມີທາງຍ່າງອອກໄປຫຼິ້ນນຳ. ເພາະວ່າອາກາດມັນໜາວຕອນນັ້ນແຮງ ແລ້ວເອື້ອຍກໍອັດ ບາດມັນເອົ້າແລ້ວບາດນີ້ ມັນເອົ້າ ບາດແດດຮ້ອນ ມັນໂດດ ເອົ້າເຂົ້າກັນເລີຍ ມັນໂດດລວກບາດນີ້ ເລາະສວນນະ ຊິໄດ້ມາພາຍເຮືອໄດ້ບໍ່ນໍ? ນ້ຳບໍ່ຫຼາຍ ບັດຮອດຍາມນັ້ນພຸ້ນແຫຼະ ນ້ຳຈຶ່ງ ແຕ່ວ່າປີນີ້ລາວເຮັດຊອດໃສ່ນີ້ເນາະ. ໂອ້ ຈະໝັກໄວ້ດົນເນາະ ນ້ຳມັນນີ້ເນາະ. ຂ້ອຍມາຖ້ຽວກ່ອນກະ ເອົາມາ ເອົາໄວ້ເທົ່າໃດມັນເຮັດຕຳ ແມ່ນບໍ່? ນ້ຳໝັກຊິໃສ່ອັນນັ້ນ ໃສ່ຜັກລາວ ນ້ຳກະຟຸຍ. ນ້ຳໜ້ອຍດຽວເດີ. ນ້ຳບໍ່ຫຼາຍ. ເອີ ນ້ຳບໍ່ຫຼາຍ. ໂອ້ ເປັດຈະຫຼາຍເນາະ ເອື້ອຍວອນເນາະ ຫຼາຍເຕີບຢູ່ໃດ໋ ປີນີ້ຂ້ອຍວ່າ. ກຳລັງເລີ່ມໄຂ່ ເລີ່ມໄຂ່ແລ້ວບໍ່? ຄັນຊິຂາຍບອກນ້ອງແດ່ເດີ ຄັນຊິກິນກໍບອກນ້ອງ ສະນັ້ນຄັນບໍ່ຂາຍ ເຫັນໄໝ? ເອີ ມັກກິນ ເອື້ອຍບໍ່ຂາຍ ເອື້ອຍວ່າ. ເດ້ເປັດເອົາ ມີແຕ່ຜູ້ຢູ່ທາງຂ້າງ ນ້ອງຊາຍລາວ ນ້ອງອັນອ້າຍແວງຫັ້ນຂາຍເປັດ ລາວລ້ຽງຫຼາຍ ຂອງເອື້ອຍວອນລ້ຽງພໍໄດ້ກິນ ກັບລ້ຽງປານຳ ລ້ຽງປາດຸກກິນນີ້ກັບປາອັນນັ້ນນຳ ປາກາ. ບັດປາອັນນັ້ນຫັ້ນລ້ຽງຢູ່ໃນອ່າງຫັ້ນ ຕາຍເບິດແລ້ວເນາະ ເອື້ອຍວອນເນາະ ປາອັນທີລາເພຍເຈົ້າຫັ້ນນະ ປາກະຊັງ. ໃກ້ຊິຮອດຍາມອັນນັ້ນແລ້ວເດ້ນີ້ ຮອດຍາມປູກແລ້ວເດ້. ຂຶ້ນຢູ່ບໍ່? ຫວ່ານຫອມປ້ອມໃສ່ ເຈົ້າກ້າແນວປູກໄດ້ບໍ່? ຢ້ານວ່າກ້າໄວ້ຊັ້ນດອກ. ພຸ້ນແຫຼະ ຈັກໜ່ອຍກໍຊິໜາວມາອີກ. ເອີ ຍັງຊິໜາວຢູ່ໃດ໋ ເດືອນ 3 ນີ້ ເພາະວ່າທຸກໆປີເນາະ ເດືອນ 3 ຍັງຊິໜາວອີກ. ຫາກອາກາດກ່ອນຊິໜາວ ຄືຊິບໍ່ໜາວໄດ໋ຫັ້ນ ບັດໜາວວຶບເຂົ້າໂລດເນາະ. ມາສ່ອງເບິ່ງຜັກລາວອີກກ່ອນຢູ່ໃນນີ້ ມາສຸດອັນຫັ້ນ. ປ້າ ເອື້ອຍວອນ ເຈົ້າຄືປາໃຫ້ອັນນີ້ ປ້າ ຄືຊິຂຶ້ນຢູ່ ໝາກຫຸ່ງ ຂຶ້ນຢູ່ດອກ ມັນຍັງປຸ້ນຕົ້ນ. ເອີ ຢູ່ສວນນະ ຊຸກ່ອນບໍ່ໄດ້ເປັນແນວນີ້ພີ່ນ້ອງ ເຈີໜາວເບິ່ງໜຶ່ງ ສະໂນ ຫິມະ ນ້ຳແຂງ ຮະ. ຕົ້ນນ້ອຍເພິ່ນບໍ່ເປັນຫຍັງ ບັດຕົ້ນໃຫຍ່ ເພາະວ່າເພິ່ນສູງເດ້. ເຈີສະໂນ ຫິມະ ນ້ຳແຂງລົງມາ ເພິ່ນໃບຂີ້ຫູດເກັ່ງເນາະ. ບັດໂຕນ້ອຍໆນີ້ເຫັນບໍ່? ຍັງ ບັດໂຕນີ້ຕາຍເລີຍ ໂຕນີ້ ກົກກະໂດນກະຍັງເນາະ ນະ ກໍໃບຂີ້ຫູດກະເກັ່ງຄືກັນ ຍັງຂຽວຢູ່ ມັນຍັງໂອເຄ ບັດໂຕຢູ່ໃນຫັ້ນມັນລວກຫຼາຍ ເພາະວ່າມັນ ໂອ້ ພະຍາງມັນໜາໂພດ. ບັດຕົ້ນໝາກຫຸ່ງ ຕົ້ນໝາກຫຸ່ງ ຍັງຫຼາຍ ໆ ເຈົ້າຕ້ອງໄດ້ຕັດອອກແດ່ເນາະ ເອື້ອຍວອນເນາະ ເພື່ອມັນປົ່ງເນາະ ໂຕມັນລວກຫັ້ນນະ ຂ້ອຍວ່າ ຢູ່ໃນຫັ້ນຫຼາຍໆຕົ້ນ. ເອີ ຄືຢູ່ ຈັ່ງໃດຮອດຍາມນັ້ນມັນກະສັດດອກ. ຕອນນັ້ນມາຍັງຂຽວຢູ່ ບັດມາເທື່ອ ເອີ ຢູ່ໃນນີ້ເອົາໄດ້ເນາະ ມັນອັນນັ້ນໄດ້ ເອື້ອຍວອນ ມັນອັນນັ້ນ ມັນຈັ່ງລວກ ບໍ່ແມ່ນລວກຍ້ອນອັນນັ້ນໄດ໋ພີ່ນ້ອງ ລວກຍ້ອນຮ້ອນ ເວລາໜາວ ໜາວແລ້ວກະອັນນັ້ນ ໜາວແລ້ວຮ້ອນເຂົ້າມາ ໜາວແລ້ວຮ້ອນເຂົ້າມາແລ້ວເອົາບໍ່ທັນ ບັດນີ້ເຈີມັນລວກ ຄ້ານມາໄຂ ສາເຫດນະແມ່ນຄ້ານ. ໂອ້ ແຖວນັ້ນລະຊິອັນດຸດໄຖກຽມໄດ້ຫັ້ນ ຂ້ອຍມາຕອນນັ້ນຍັງບໍ່ທັນໄດ້ອັນນີ້. ປ້າ ຕິໂທ ລວກເບິດ. ເອົາເຍາະ ເອົາເຍາະສິນຈ່ອຍ. ຜັກຊີເກີດ ຫາກຍັງຊິເກີດຢູ່ ຂາເນາະ ມັນຍຸບລົງຊື່ໆເນາະ ຍຸບຊື່ໆ ມັນຢູ່ແຖວນີ້ຜັກຊີໄດ໋ນີ້ ເກີດຂຶ້ນມາໄດ໋ ແຖວນີ້ຜັກຊີ. ຫາກຍັງຊິຂຶ້ນຢູ່ດອກ ຫັ້ນເດ. ໃບຂີ້ຫູດໄດ໋ນີ້ເນາະ. ໃບຂີ້ຫູດກະຍຸບ ແຕ່ວ່າແຖວກົກຍັງຍັງຢູ່ ບໍ່ເປັນຫຍັງອີກເດ້. ຄານີ້ກະຊິຂຶ້ນ ຜັກຊີບໍ່ເປັນຫຍັງເສີຍ. ມັກອາກາດແບບນີ້ ຫາກບໍ່ຫຼາຍປານໃດ ກົກໝາກອັນນີ້. ສະຫຼຸບແລ້ວຍຸບເບິດໃນສວນນີ້ ບໍ່ຍັງແນວ ຍຸບໄປຊື່ໆ ແຕ່ຂຶ້ນມາໃໝ່ຈັກໜ່ອຍນີ້. ເພາະວ່າເຫງົາມັນຍັງຂຽວຢູ່ເນາະ ເອື້ອຍວອນເນາະ ຍັງປົ່ງໜໍ່ຢູ່ເນາະ ຄາ. ຍັງຄືເກົ່າ. ມັນຍັງ ໂປກບັກຫຸ່ງ ຫາຄັນມັນອັນນີ້ມັນ ຈັກໜ່ອຍມັນກະຕົ້ນໃຫຍ່ ເຜີໆປີນີ້ຈະໄດ້ກິນໄດ໋ເອື້ອຍວອນ ເພາະວ່າເນາະ. ຕົ້ນຜັກກາດຊະບໍ່ ຄືໃຫຍ່ແທ້. ຕົ້ນໝາກຫຸ່ງປົກໄວ້ ເຈົ້າໃນອາກາດກະເຢັນອີກ ມັນຮ້ອນໜາວໆຢູ່ ໄປໆມາໆ. ຫອມເປ ຍັງພໍໄດ້ເກັບເລັກໆນ້ອຍໆ. ຜົນເສຍຫາຍກະຫຼາຍເຕີບ ບໍ່ທຳມະດາ. ເສຍດາຍຢານາງນີ້ແຫຼະ. ປ້າ ຈະບໍ່ໄດ້ມາເກັບຊ້ຳ. ພຸ້ນ ເຫັນບໍ່ ແຫ້ວ. ຢານາງ ແຕ່ມັນບໍ່ຕາຍ ແຕ່ລະປີບໍ່ຕາຍ ແຕ່ເສຍດາຍມັນຕິ ເບິດສະພາບ ບໍ່ໄດ້ເກັບໄປປັ່ນໄວ້ຊ້ຳ. ອັນພວກລາວໄຖປະໄວ້. ລາວໄຖປະໄວ້ ເພາະວ່າອັນມັນຫຍ້າມັນຕາຍ. ແມ່ນ ເພື່ອບັດຮອດຍາມປູກເນາະ ເຮົາກະປູກໂລດ. ຜັກ ບໍ່ ຂ້ອຍກະບໍ່ມີຄືກັນ ມັນຍຸບເບິດ. ປີໜ້າຊິເຮັດດີໆ ພໍໃຫ້ມັນອັນນີ້. ເອົາ ຄືອັນນັ້ນ ຜັກຫຍັງນີ້? ຫອມປ້ອມ. ຜັກຫອມປ້ອມ. ຜັກຊີກະບໍ່ຕາຍເດ້ ອັນນີ້ກະ. ຜັກສິງໄຄລາວຫັ້ນບໍ່ໄດ້ມາເອົາໄດ໋ນີ້. ແມ່ນຕາວັນນີ້ ຜັກສິງໄຄເຈົ້າບໍ່ໄດ້ມາເອົາ. ຕາຍ ເບິດສະພາບ ຫຼາຍໂພດເອື້ອຍວ່າ ກະເລີຍວ່າແຫ້ງຫ່ຽວ. ຜັກອັນນັ້ນ ຜັກອັນນັ້ນເດ້. ຂ້ອຍໄປປູກໄວ້ເດ້ ຂ້ອຍວ່າຂ້ອຍຊິເວົ້າຜັກອີຄຸຫັ້ນແຫຼະ ວ່າ ຂ້ອຍກະໄປແບ່ງໃຫ້ໝູ່ນຳເດ້ ຜູ້ລະເລັກລະນ້ອຍໄປປູກ ຂຶ້ນແລ້ວ ຜັກອີຄຸໂຕໄປປູກ. ດຽວຊິຖ່າຍໃຫ້ເບິ່ງຢູ່ໃນອັນນັ້ນ ບັດຂ້ອຍເມືອຮອດເຮືອນ. ລາວໄຖຜັກສຽນຊິຂຶ້ນໄດ້ ຊິປູກໝາກຖົ່ວຢູ່ແຖວຂ້າງຫັ້ນ ຍາມນັ້ນ ເລີ່ມວາງຊິປູກແລ້ວ ບໍ່ຈັກໄດ້ຫອຍມາລອງຕອງແຕງຢູ່ແຖວນັ້ນແດ່. ໄຖໄວ້ຊິປູກຜັກສຽນ. ໂອ້ ຜັກສຽນຊິຂຶ້ນມາ ເອົາແມ່ນອັນນີ້ ຂຶ້ນມາເອງ. ຜັກອີຄຸ ຜັກອີຄຸເນາະ. ອາກາດດີໆ ມື້ນີ້. ເໝາະສົມແກ່ການອອກມາເຮັດຮົ້ວເຮັດສວນ. ອັນເດດອກ ຈັ່ງໃດມັນກະຂຶ້ນດອກ. ສະຫວາດສະເຫວີຍຢູ່ ມາແຖວນີ້ ຕົ້ນຕະບອງເພັດ ຄົນເມັກຊິກັນເຂົາເຈົ້າກິນຍອດມັນແມ່ນບໍ່? ໄດ້ແຕ່ກິນຄືກັນ. ແຊບບໍ່? ມັນເລີ່ມເມືອບໆເດ້. ໂອ້ ເອົາໄປເຮັດອີ່ຫຍັງກິນ? ດອກຫຍັງ? ດອກໄມ້. ງາມເນາະ ງາມແບບທຳມະຊາດດີເນາະ. ຄັກດີ. ມີແຕ່ດອກ ບໍ່ມີໃບ. ມີກົບບໍ່? ເອີ ມັນມາຢູ່ໜອງນ້ອຍນີ້ບໍ່? ຫຼາຍໆພຸ້ນນະ. ເອີ ໂຕນຈອບແຈບຈອບແຈບຢູ່. ຊິເອົາຫຍັງມາອ້ອມກ່ອນ? ເອີ ຂ້ອຍເຫັນຢູ່ໂຕນລົງເບິ່ງໜຶ່ງນີ້ຈອບເນາະ. ກົບຂຽດໜ້ອຍ. ຊິອ້ອມໄວ້. ແຜນການລາວຊິອັນນັ້ນ ລາວຊິເຮັດໄປໃສ່ສອດໜອງຫັ້ນ. ແຕ່ວ່າມັນມີບ່ອນທີ່ແລ້ວ ໄປຕາມອັນນີ້ ມີອັນກົບທີ່ອ້ອມໄວ້ກ່ອນ. ມີກົບໜ້ອຍຊິອ້ອມໄວ້ໃຫ້ມັນຢູ່ນີ້. ອ້ອມໄວ້ເຮັດແນວ. ແຜນການຫຼາຍຢ່າງ ມີແຕ່ແຜນ ບໍ່ໄດ້ອຶດແນວເຮັດ. ເຊັດຂີ້ຝຸ່ນອອກ. ເຊັດຂີ້ຝຸ່ນອອກ. ອາເມລິກາເຂົາບໍ່ໃຫ້ ເກັບມາແລ້ວ. ໂອ້ ແມ່ນບໍ່? ເຂົາໃຫ້ເປັນແບບນີ້ເລີຍນະ. ຄັນອາເມລິກາເຂົາເຈົ້າເອົາ ເຂົາເຈົ້າບໍ່ໃຫ້ເຊັດ. ໂອ້ ໃຫ້ເປັນສົດໆເລີຍ. ເອີ ເຫັນມັນ ເພາະວ່າມັນກຸ້ມດົນ 3-4 ເດືອນ ເອົາວາງໄວ້ນອກກໍບໍ່ເປັນຫຍັງ. ໂອ້ ເຫັນບໍ່ ໜ່ວຍໃຫຍ່ແບບນີ້ລະ ມາເຮົາໃສ່ແລ້ວມັນຢາກແຕກ. ຄັນວ່າໃສ່ແຕະອັນນີ້ນະ ສ່ວນຫຼາຍເອື້ອຍຫັ້ນ ຄັນວ່າໃສ່ແຕະອັນນີ້ເອື້ອຍບໍ່ໃສ່ໜ່ວຍໃຫຍ່. ໂອ້ ເຫັນບໍ່? ເອີ ບໍ່ໃສ່ ເພາະວ່າມັນຊິແຕກ ແລ້ວກໍເລີຍເອົາໄວ້ຫັ້ນນະ. ກໍເລີຍເອົາໄວ້ ເອົາມາໃສ່ແຕະອັນນີ້. ແຕະອັນນີ້ເພິ່ນກໍບໍ່ວ່ານະ ບໍ່ຍາກ ສຳບາຍ ຂອງອັນຊື້ໄປໃຫ້ເຈົ້າດຽວເອົາ ບໍ່ແມ່ນວ່າຊິຫຼາຍຄົນ. ຄັນວ່າມີຜູ້ອື່ນເອົາຍັງວ່າຫັ້ນນະ. ຄັນວ່າເຂົາເຈົ້າເອົາ 50 ພວກອັນເອົາແຕະແບບນີ້ຫັ້ນ ມັນດີກ່ອນ ໄດ້ໜ່ວຍໃຫຍ່. ໄດ້ໜ່ວຍໃຫຍ່. ຄັນຜູ້ໃດຊິເອົາແບບນັ້ນຫັ້ນ ໜ່ວຍໜ້ອຍລົງໜ້ອຍໜຶ່ງ ຍ້ອນວ່າ ແຕະມັນໃສ່ ແຕະໃສ່ບໍ່ຫວິດ ມັນຄຸງກັນ ມັນຄຸງ ມັນກໍຊິແຕກ. ກະດຸດກັນໜ້ອຍໜຶ່ງຫັ້ນແຫຼະ ຄັນຊິວ່າ ຂອງໄຂ່ກໍມີຕັ້ງແຕ່ໜ່ວຍບັກໃຫຍ່ບັກໃຫຍ່ ໄກ່ອຸດົມສົມບູນ. ອ້າຍແຫວງລາວລ້ຽງໄດ້ດີເນາະ ອ້າຍແຫວງເນາະ. ໄດ້ ມັກລ້ຽງສັດ ລ້ຽງ ມັກປູກຝັງລ້ຽງສັດ ພໍໄດ້ ເອີຍ ນ້ອງກໍຄືກັນຫັ້ນແຫຼະ ພໍໄດ້ເກັບກິນ ເຮົານີ້ແຫຼະ ເຮົາຄົນບ້ານນອກ ໄດ້ກິນ ມ່ວນໄດ້ເຮັດນະ ບໍ່ໄດ້ເງິນດອກ ມັນຫັ້ນມ່ວນ ແນວມັກ ເຮົາໄດ້ກຳໄລເທົ່ານັ້ນນະ ກຳໄລຫັ້ນແມ່ນຊີວິດ ເຮົາມັກ ເຮົາໄດ້ເຮັດ ເຮົາໄດ້ກຳໄລ ແມ່ນ ຄືກັນກັບຂ້ອຍປູກ ເຫັນບໍ່ ໄດ້ສ່ຳໜຶ່ງ ຂ້ອຍກໍແຍງຊ້າຍແຍງຂວາຈົນຄໍຊິເຄັດຍ້ອນ ໄດ້ກຳໄລເຈົ້ານະ ເອີ ບັດແຕ່ເຫັນອອກ ອັນ ຈົນມັນຊິຕື່ນກ້ອງ ກໍແມ່ນວ່າໝຸ່ນຖ່າຍຮູບໂລດ ເອົ້າ ແຍງແທ້ແຍງວ່າ ຮະ ເຈົ້າກ້າເຄື່ອງແລ້ວ ກ້າຫັ້ນແຫຼະ ແຕ່ວ່າມັນກໍຕາຍໄປນຳ ເພາະວ່າມັນອ່ອນ ມັນເຢັນ ບໍ່ກຸ້ມດົນ ເອີ ຂອງເຮົາ ເຮົາຊື້ຫຼາຍ ກໍບໍ່ກຸ້ມດົນ ເຂົາວ່າມັນມີ ໄດ້ 15 ແຕເນາະ ພໍດີໄດ້ 15 ແຕເລີຍ ຍັງມີຕໍ່ອີກຫຼາຍຢູ່ພີ່ນ້ອງ ໃຜຢາກໄດ້ ຕິດຕໍ່ໄດ້ເດີ ມາເອົາທາງນີ້ ບໍລິການໃຫ້ໄປຮອດກາເດັນທັບໂລດໄຂ່ນີ້ ບໍ່ທຳມະດາ ມີຜູ້ຂົນສົ່ງພ້ອມ ໜ້າທີ່ໄກ່ມີແຕ່ໄຂ່ຢ່າງດຽວ ເປັນອູເບີ ພະແນກນີ້ຄົນດີ ດຽວນີ້ເຂົາເຈົ້າມີອັນນັ້ນເດ້ ມີແນວສົ່ງເດ້ດຽວນີ້ນະ ມີຍານອັນນັ້ນນ້ອຍໆ ມີຍານນ້ອຍໆສົ່ງ ເຈົ້ານາຍກໍ ອັນ ອ້າຍແຫວງຊິຊື້ຍານນ້ອຍສົ່ງໄຂ່ ບໍ່ໝອກບໍ່ໝາກເຂົາກໍມີເບິດເດ້ ເຮົາຊິບໍ່ໄດ້ສົ່ງ ໄກ່ຊິບໍ່ໄດ້ເງິນຂົນສົ່ງແຫຼະພີ່ນ້ອງ ຊັບພອດຕອນນີ້ກໍໄດ້ເດີ ກ່ຽວໃສ່ໂລດ ຕໍ່ໄປນີ້ອ້າຍຂ້ອຍຊິມີແຜນການແຫຼະ ບໍ່ໃຫ້ມັນດອກ ອີນ້ອຍໆນີ້ມັນມາດີຫຼາຍນະ ມັນມາສົນມາວົນ ມັນຊູຊີເອົາຢູ່ ໄດ້ແຕ່ອັນຈັກພາວ ແປດພາວຫວາ ຈັກພາວ ແມ່ນຫຍັງ? ອັນທີ່ວ່າມັນສົ່ງ ມັນ ຂົນສົ່ງຫັ້ນບໍ່? ແປດພາວ ແປດ ໂອ້ ນ້ຳໜັກ 8 ພາວບໍ່? ຄັນວ່າຫຼາຍກວ່ານັ້ນກໍບໍ່ໄດ້ນະ ເອີ ເຂົາບໍ່ໃຫ້ເອົາຫຼາຍ ມັນໜັກເດ້ ໂອ້ ອັນ ອີສັງຂົນສົ່ງທາງອາກາດ ເຮົາອໍເດີໄປເດ້ ເຂົາກໍມາຢ່ອນໃຫ້ຢູ່ໂລດ ເອີ ຢ່ອນໃຫ້ ຂ້ອຍເຫັນເຂົາເອົາລົງຢູ່ໃນອັນ ໃນຣຽວບໍ່ຢູ່ ມາຢ່ອນໃຫ້ ຈາກວໍມາກບໍ່ ຈາກອີ່ຫຍັງ ສຳບາຍເດ້ເນາະ ເຮົາຊື້ຫຍັງເຮົາໄປບໍ່ໄດ້ ມັນສະບາຍ ຊື້ທາງ ຕັດວຽກຕັດງານຄົນອອກຕິ ເນາະ ຄັນມັນໃຫຍ່ຫຼາຍແລ້ວມັນຕົກ ແຕກ ມັນອັນນີ້ໜີບ ໜີບ ມັນແຕກ ແຕ່ວ່າບໍ່ຢາກໃສ່ໜ່ວຍໃຫຍ່ຫຼາຍນະ ມັນໃຫຍ່ເດ້ເນາະ ທາງກຸດ ໃສ່ຕູ້ເຢັນມັນເຢັນ ເອີ ໄກ່ນີ້ມີຜົມພ້ອມ ເພາະວ່າມັນອັນນັ້ນ ມັນອາຍຸໃຊ້ງານມັນດົນ ຍາກຊາ ຜົມຈົນປົ່ງອອກມານຳ ເສັ້ນບັກຍາວເຕີບຊະ ໄກ່ລາວເຫັນບໍ່ ມັນໄຂ່ດີ ມັນແປກກັບໄກ່ຜູ້ອື່ນເດ້ ໄຂ່ ມັນຄັບໄດ້ເດ້ນີ້ ອັດບໍ່ໄດ້ ຄັນໜ່ວຍໃຫຍ່ ອັດບໍ່ໄດ້ ເຫັນບໍ່ ແຕ່ວ່າອັນ ໃສ່ໂຕນີ້ຫັ້ນ ມັນຕ້ອງໄດ້ເລືອກນ້ອຍໆແດ່. ເລືອກໜ້ອຍຫຼຸດລົງ. ຊື້ເອົາແບບນີ້ເດີພີ່ນ້ອງ ເທື່ອໜ້າ ຈື່ໄວ້. ຊື້ເປັນອັນນີ້ດີກ່ອນ ໂອເຄ. ຊື້ເປັນແນວນີ້ດີກວ່າ ແນວນັ້ນດຸບທຶດ. ເພາະວ່າໃຫຍ່ຫຼາຍເຮົາກໍບໍ່ຢາກໃສ່ຫັ້ນນະ. ໃສ່ກໍໄດ້ໃສ່ຫ້າງແບບນີ້ ໃສ່ຢາຍແບບນີ້ ແບບນີ້ ບາ ແລ້ວເອົາໜ່ວຍນ້ອຍຊ້ອນຫັ້ນນະ ມັນແບບນັ້ນ ມັນຈຶ່ງບໍ່ແຕກ. ມັນຂັດກັນເດ້. ບັດນີ້ຂ້ອຍຊື້ ຂ້ອຍເອົາແບບນີ້ ບັດນີ້ ຂ້ອຍບໍ່ເອົາເດີແນວນັ້ນ ຂ້ອຍເລືອກເອົາ. ເອື້ອຍກໍບໍ່ໃສ່ເດ້. ເອື້ອຍກໍເອົາໄວ້ ເອົາໃສ່ ເອົາໄວ້ ເພາະວ່າເອົາໃສ່ມັນກໍແຕກເດ້. ມັນແຕກແລ້ວມັນກໍຄົນ ແຕກເສຍຊື່ໆເນາະ. ຄົນກໍຄຳເພນໄດ້ບາດນີ້. ໜ່ວຍໄຂ່ແຕກຫັ້ນລະ ເອົາ ມັນໃຫຍ່ເດ້. ນີ້ ໄດ້ບໍ່ ເຮົາສັບກັນໄດ້ ເຫັນບໍ່? ສັບກັນໄດ້ນີ້ ນີ້ ສະຫຼັບກັນ ສັບນີ້ ສັບເຮັດວາງເປັນແບບນີ້ ເຫັນບໍ່ນີ້? ເພື່ອຄ້ຳຢູ່ ເພື່ອບໍ່ໃຫ້ຈຸ ອັນນີ້ມັນນ້ອຍລົງໜ້ອຍໜຶ່ງ ມັນຢູ່ກາງນີ້ ເຫັນບໍ່? ເຮົາສັບແບບນີ້ຫັ້ນນະ. ໂອເຄ. ເພາະວ່າເອົາໜ່ວຍໃຫຍ່ໝົດ ມັນກໍບໍ່ລົມເດ້. ລາວກໍເລີຍເລືອກເຮັດແບບນີ້ເອົາ. ຊິວ່າໜ່ວຍນ້ອຍກໍບໍ່ແມ່ນ ສະຫຼັບຊັບຊ້ອນກັນ. ມັນກໍໃຫຍ່ຢູ່ ແຕ່ມັນບໍ່ໃຫຍ່ແທ້ຫັ້ນ ເຮົາໃສ່ບໍ່ໄດ້. ຕໍ່ໄປມັນກໍແຕກ ຄັນວ່າໃຫຍ່ຫຼາຍກໍໄດ້. ໄດ້ຢູ່ຫ້າແຕເນາະ ເຮົາເນາະ. 30 ກັບ 120 60 ນີ້ 60. ອັນບລັອກໜຶ່ງລະຫ້າແຕ ເຈົ້າວ່າແມ່ນແຕ່ວ່າ ກໍໄດ້ເປັນ 15. ເຫັນບໍ່? ມັນຈະຄັບ ເຮົາຕ້ອງໄດ້ ເອົາຈັ່ງຊັ້ນກໍໄດ້ ບໍ່ຍາກນະ. ຂ້ອຍກໍຊິອຸ້ມເອົາ. ເອົາອັນ ໄປບັດນີ້ ໄດ້ແລ້ວສາມແຕ ສາມແຕເຕັມ ສາມແຕເປັນ 15 ສາມບລັອກເປັນ 15 ແຕ. ບລັອກໜຶ່ງຫ້າ ບລັອກລະຫ້າ ອັດບໍ່ເຕັມ ອັດບໍ່ຈຸ ເພາະວ່າໄຂ່ດູນ. ມີໝາກໂຕນນຳອີກເດີພີ່ນ້ອງເອີຍ ໝາກໂຕນຍັງຍັງຢູ່ ລາວກໍເອົາເກັບໄວ້ຢ່າງດີນີ້ເດ້ ໃຜຕ້ອງການຍັງມີຢູ່ເດີ. ຫຼາຍໆຢູ່ ໝາກໂຕນຫອມ ໂຕນແຊບ. ເກັບມາຈາກສວນຍາມນັ້ນແກ່ເບິດແຫຼະ ແກງໃສ່ເປັດໃສ່ໄກ່ແຊບ. ອັນນີ້ໜ່ວຍໃຫຍ່ອັນນັ້ນນະ ພຸ້ນ ໜ່ວຍບັກໃຫຍ່ໆໜຶ່ງ ພຸ້ນ ຈັກພ້າວເດ້. ແຕ່ວ່າຊິບໍ່ຢາກຮ້ອນ. ເອົາ ບັດນີ້ຖ້າໃຜຕ້ອງການຕິດຕໍ່ມາໄດ້. ຂອບໃຈຫຼາຍໆເດີພີ່ນ້ອງເດີ ເມືອກ່ອນບັດນີ້ ຄລິບໜ້າເຈີກັນໃໝ່. ພຸ້ນແນມໄປທາງນັ້ນກໍເຫັນເປັດເຫັນໄກ່ຢູ່ຍົວໆ ເມືອກ່ອນ ຂອບໃຈຫຼາຍໆ.